ສະບາຍດີ FC ຂາຍໄກ່ຂະໜົມຫວານເນາະ ອາດຈະມາສົນທະນາເລື່ອງໄກ່. ມື້ນີ້ເຮົາຈະມາລົມເລື່ອງຂີ້ໄກ່ບອກ ອາການໄກ່ເນາະ ເປັນອີ່ຫຍັງ ໄກ່ເຮົາເປັນອີ່ຫຍັງ. ອາການຂີ້ຂາວ ກົດໃນກະເພາະຫຼາຍ ອາການຂາດນ້ຳ ກະເພາະບໍ່ຍ່ອຍ ໄຂມັນໃນຮ່າງກາຍບໍ່ຍ່ອຍເນາະ. ອາການຂີ້ຂຽວ ໄກ່ຂາດສານອາຫານເນາະ ກະເພາະຍ່ອຍຜິດປົກກະຕິ ໄກ່ຕິດເຊື້ອເນາະ. ໃຜມີອາການດັ່ງກ່າວໄດ້ເບິ່ງໄວ້ເດີ. ໄກ່ຂີ້ຂຽວຂີ້ຂາວ ໄກ່ຕິດເຊື້ອອະຫິວາ ໄກ່ຕິດເຊື້ອນິວຄາສເຊິນ. ໂຕນີ້ອາການປົກກະຕິເນາະ ໄກ່ຕິດເຊື້ອນີ້ ຂີ້ຂຽວຂີ້ຂາວນີ້ ໃຜເຫັນປະຈຳເນາະ. ໄກ່ຂີ້ເປັນເລືອດ ໄກ່ຂີ້ເປັນເລືອດ ໄກ່ມີອາການຕິດເຊື້ອໂລກບິດເນາະ ເປັນພະຍາດບິດ ຂີ້ເປັນເລືອດ ຂີ້ເປັນມູກເລືອດ. ນີ້ແມ່ນອາການດັ່ງກ່າວ ລັກສະນະທີ່ວ່າຂີ້ໄກ່ບົ່ງບອກອາການເນາະ. ທ່ານໃດສັງເກດອາການໄກ່ສີຕ່າງໆນະ ຄວນດູແລໄກ່ຕາມອາການໄກ່ເນາະ. ມີອາການໃດກໍປົວໄປຕາມອາການເນາະ. ໄກ່ຮັກຂອງເຮົານີ້ຊິຟື້ນ ຊິຟື້ນອອກມາປ້ຳ ຮ່າງກາຍຜິດປົກກະຕິ ສາມາດບຳລຸງລ້ຽງຕີໄດ້ ກໍເບິ່ງຕາມອາການຕົວຈິງເນາະ. ເອົາ ໃຜມີຫຍັງຄອມເມັນກໍຄອມເມັນຊ່ວຍກັນເດີ ສ້າງສີສັນໃຫ້ໄກ່ຕີ ມີຫຍັງຝາກກົດໄລກົດແຊ ຂາຍໄກ່ຂະໜົມຫວານແດ່ເດີ.